ໄປເບິ່ງທີ່ຂ່າວທາງແຂວງອຸດົມໄຊ, ໂດຍການນຳຂອງທາງເມືອງຫຼາ ແຂວງອຸດົມໄຊ ໄດ້ຢ້ຽມຊົມພ້ອມກັບສຳຫຼວດຖ້ຳບ້ານລັນ ຫຼືວ່າຖ້ຳພະເຈົ້າສິງຄຳ. ທ່ານນາງ ໄລວອນ ຈັນທະລາ ຮອງເລຂາພັກເມືອງ ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານ ພ້ອມດ້ວຍຄະນະອາຈານວັດພະເຈົ້າສິງຄຳ ໄຊຍາລາມ ເມືອງຫຼາ ໄດ້ນຳພາການນຳຂັ້ນແຂວງ ແລະ ຂັ້ນເມືອງ ລົງຢ້ຽມຊົມສຳຫຼວດຖ້ຳບ້ານລັນ ຫຼື ຖ້ຳພະເຈົ້າສິງຄຳ ຢູ່ບ້ານລັນໃນເມື່ອກ່ອນ ຫຼື ບ້ານສາມັກຄີໄຊ ຫຼັກ 15 ໃນປັດຈຸບັນ. ຈຸດຖ້ຳດັ່ງກ່າວເປັນແຫຼ່ງສັກກາລະບູຊາທາງດ້ານວັດທະນະທຳ ແລະ ປະຫວັດສາດ, ເຊິ່ງໃນເມື່ອກ່ອນກໍຄືໄລຍະສົງຄາມ ຊາວເມືອງຫຼາໄດ້ຍົກຍ້າຍພະເຈົ້າສິງຄຳຈາກພູເຂົາຄວາຍມາສະຖິດໄວ້ໃນຖ້ຳແຫ່ງນີ້ ເພື່ອຫຼີກໄພສົງຄາມ. ມາຮອດປັດຈຸບັນຈຶ່ງເອີ້ນວ່າ ຖ້ຳພະເຈົ້າສິງຄຳ. ໃນບໍລິເວນອ້ອມຂ້າງຖ້ຳມີແຫຼ່ງນ້ຳອອກຮູ, ມີຄວາມສວຍງາມ, ເຕັມໄປດ້ວຍປ່າໄມ້ທີ່ອຸດົມສົມບູນ, ເຊິ່ງຊາວບ້ານໄດ້ອະນຸລັກໄວ້ເປັນເຂດສະຫງວນຂອງບ້ານ. ນອກນີ້ຈຸດເດັ່ນຖ້ຳພະເຈົ້າສິງຄຳໄດ້ມີເສັ້ນທາງສຳຮອງເຂົ້າເຖິງໂດຍກົງ. ຈາກນັ້ນຄະນະນຳຂອງແຂວງເມືອງຍັງໄດ້ລົງສຳຫຼວດວັດບ້ານສາມັກຄີໄຊ ແລະ ວັງຫອມ ຢູ່ບ້ານຫາດນາງ ເມືອງຂວາ ແຂວງຜົ້ງສາລີ ຕິດກັບຊາຍແດນເມືອງຫຼາ ແຂວງອຸດົມໄຊ ທີ່ໄດ້ພົບເຫັນພະພຸດທະຮູບພະເຈົ້າສິງຄຳຕື່ມອີກ.